ໃຫ້ກັບເຮັດແນວໃດອ້າຍ? ເຈົ້າເລີຍຢາກກັບບໍ່ບາດນີ້? ບໍ່ຢາກກັບປານໃດແຫຼະ. ກັບໄປນະ ເຈົ້າຊິຢູ່ນຳໃສກັບໄປນະ? ອັນນັ້ນລະເບີອ້າຍ ເຮົາຈຶ່ງບໍ່ມີບ່ອນຢູ່ນີ້. ໂທຫານ້າ ໂທຫາແມ່ມື້ເຊົ້ານີ້ກໍຕັດສາຍຖິ້ມໂລດ. ແມ່ນໃຜໂທມາ ເຮົາວ່າເຮົານີ້ແຫຼະ ວ່າຕັດສາຍຖິ້ມເລີຍ. ບໍ່ໄດ້ຄຸຍເລີຍ? ບໍ່ໄດ້ຄຸຍເລີຍນະອ້າຍ ເຂົາບໍ່ໃຫ້ຄຸຍເລີຍ. ອໍ. ເຮົາທຸກຢູ່ ເຮົາວ່າເຮັດແນວໃດເຮັດ ເຮົາວ່າຢາກຈັບກໍຈັບໄດ້ ເຮັດແນວໃດ ບໍ່ມີບ່ອນໄປ. ບັດແລ້ວເຈົ້າຊິໄປຢູ່ນຳໃຜຊະ ສົມມຸດຂ້າມໄປບາດນະ? ສຳບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ຕ່າງປະເທດນຳພີ່ນ້ອງເອີຍ ກໍຍິນດີຕ້ອນຮັບເບິດສູ່ຜູ້ສູ່ຄົນ. ເມື່ອຍໃຈພີ່ນ້ອງເອີຍ ກໍຄືມື້ນີ້ມີຂ່າວດ່ວນທີ່ມາແຈ້ງ FC ໃຫ້ຊາບເນາະ ເພື່ອວ່າທ່ານໃດຢາກຮູ້ການເຄື່ອນໄຫວຂອງສາວລົດຈະນາພີ່ນ້ອງເອີຍ ກໍຄືມີເລື່ອງດ່ວນເຫຼືອເກີນຕອນນີ້. ພໍດີວ່າບ່າວບອດກໍຈົນຕົກໃຈພີ່ນ້ອງເອີຍ ເມື່ອໄດ້ຂ່າວ ແຕ່ວ່າກໍດີຄືກັນ ຖ້າເປັນໄປໄດ້ເນາະ ກໍຄືເລື່ອງລາວກໍ ສາວລົດຈະນາກຳລັງຊິໄດ້ກັບປະເທດໄທແລ້ວພີ່ນ້ອງເອີຍ ເພາະວ່າສາວລົດຈະນາເພິ່ນນະໂທມາຫາບ່າວບອດແບບດ່ວນເລີຍມື້ເວັນນີ້ ບ່າວບອດກໍເລີຍບັນທຶກສຽງເອົາໄວ້ໃຫ້ FC ຟັງນຳກັນ ວ່າເລື່ອງຈິງ ຫຼືວ່າເລື່ອງບໍ່ຈິງພີ່ນ້ອງເອີຍ. ມື້ອື່ນເພິ່ນວ່າເພິ່ນຊິໄປ ມື້ເຊົ້ານີ້ພໍດີວ່າມີຕຳຫຼວດນະມາຫາເພິ່ນພີ່ນ້ອງເອີຍ ເພິ່ນວ່າຕຳຫຼວດຊິສົ່ງກັບປະເທດໄທ ຜົວນະບໍ່ໄດ້ກັບນຳເພິ່ນວ່າ ລະລູກກໍບໍ່ໄດ້ກັບນຳຜູ້ໜຶ່ງ ໄດ້ກັບພຽງແຕ່ສາມຄົນ ລູກສາວລົດຈະນານະ ແລະ ສາວລົດຈະນາລະ ເພິ່ນນະບໍ່ຢາກກັບພີ່ນ້ອງເອີຍ ຕາມທີ່ເພິ່ນເລົ່າໃຫ້ຟັງນະ ຢາກຢູ່ກັບລູກກັບຜົວຢູ່ພີ້ເພິ່ນວ່າ ລະສາວລົດຈະນານີ້ຈົ່ມໃຫ້ບ່າວບອດຟັງວ່າ ໄປຢູ່ນະບໍ່ມີບ່ອນຢູ່ບ່ອນເຊົາ ເພິ່ນວ່າ ຈັກຊິໄປຢູ່ນຳໃຜຫັ້ນນະພີ່ນ້ອງເອີຍ. ລາວລະບໍ່ຢາກກັບ ເພາະວ່າໂທຫາ ເວົ້າຂໍອະນຸຍາດນຳຕາມທີ່ເພິ່ນເວົ້າເນາະ ໂທຫາແມ່ຫານ້ອງກໍເພິ່ນບໍ່ຄຸຍນຳເລີຍ ເພິ່ນຕັດສາຍໃສ່ເລີຍ ແລະສາວລົດຈະນາລະບໍ່ຈັກຄວາມຊິເຮັດ ເລີຍໂທລະບາຍເລົ່າໃຫ້ບ່າວບອດຟັງພີ່ນ້ອງເອີຍ. ບ່າວບອດກໍໄດ້ຟັງແລ້ວກໍ ໂອ້ ໜັກໃຈນຳຢູ່ໃດ໋ພີ່ນ້ອງເອີຍ ຈັກຊິເປັນຈັ່ງໃດຕໍ່ເລື່ອງນີ້ກໍໄດ້ ເພາະວ່າທາງການເພິ່ນ ເຮົາກະ ເພິ່ນຕັດສິນໃຈແລ້ວ ເຮົາກະຍິນດີນຳພີ່ນ້ອງເອີຍເນາະ. ແຕ່ວ່າສາວລົດຈະນານີ້ຄືວ່າ ຈັກແບບໃດ ເພິ່ນເຮັດສັນຊາດລາວບໍ່ໄດ້ບໍ ຫຼືວ່າແນວໃດພີ່ນ້ອງເອີຍ. ເພິ່ນຢູ່ພີ້ ເຖິງເພິ່ນຊິທຸກຍາກ ເພິ່ນກໍພໍໃຈຫັ້ນນະ ກິນເຂົ້າກິນນ້ຳກໍກິນກັບລູກກັບຜົວເພິ່ນຫັ້ນນະ. ອັນນີ້ກະຄວາມຄິດຂອງບ່າວບອດເນາະ ແຕ່ວ່າເລື່ອງກົດໝາຍນັ້ນ ບ່າວບອດກະບໍ່ຮູ້ລາຍລະອຽດດອກພີ່ນ້ອງເອີຍເນາະ. ແຕ່ວ່າເລື່ອງຄວາມຄິດເນາະ ຄວາມຄິດສ່ວນຕົວບ່າວບອດ ຖ້າເພິ່ນຢູ່ພີ້ ເພິ່ນມີຄວາມສຸກ ກະຈັກຊິວ່າຈັ່ງໃດລະເນາະ ບໍ່ເວົ້າດີກວ່າດອກ ມັນເປັນເລື່ອງຂອງກົດໝາຍພີ່ນ້ອງເອີຍ. ແລ້ວແຕ່ບ້ານເມືອງ ຜູ້ຫຼັກຜູ້ໃຫຍ່ເພິ່ນຕັດສິນໃຈ ອັນນີ້ກໍໄດ້ເນາະ. ເຮົາກໍຊິເອົາຄລິບສຽງໃຫ້ເບິ່ງພີ່ນ້ອງເອີຍ ວ່າແມ່ນແທ້ບໍ່ ຫຼືວ່າຈັ່ງໃດ ອັນນັ້ນກໍໄດ້ ເບິ່ງຄລິບສຽງທີ່ເພິ່ນຄຸຍກັບບ່າວບອດມື້ເວັນນີ້ ໄປຟັງນຳກັນເລີຍພີ່ນ້ອງເນາະ ວ່າແມ່ນຈິງຫຼືບໍ່ ຫຼືວ່າຈັ່ງໃດ. ນີ້ເລີຍຄລິບສຽງພີ່ນ້ອງ. ຮັລໂຫຼ ອ້າຍ. ເປັນແນວໃດນ້ອງ ຮັບແລ້ວຄືບໍ່ເວົ້າບາດນີ້? ຈັກເປັນແນວໃດ ເຂົາຢາກໃຫ້ເອົາເມືອແຫຼະ. ເອົາຕຳຫຼວດເຂດບໍ່ ຫຼືວ່າຈັ່ງໃດ? ແມ່ນແລ້ວວະ ເຮົາກໍບໍ່ຮູ້ຄືກັນ. ເພິ່ນຊິເອົາເມືອໄດ້ບໍ່ ເພິ່ນວ່າ? ແລ້ວຜົວໄດ້ຊິເມືອນຳບໍ່? ມັນເມືອໄດ້ບໍ່ອ້າຍ? ມັນເປັນແບບນີ້ນີ້. ມັນເປັນແບບໃດ? ບັດນີ້ ເຮົາກໍງົງ ໄປແລ້ວບໍ່ຕອກ ໄປເຮັດຕອກບະ ຂ້າງດຽວຊື່ໆ ຂ້າງນັ້ນໄປບໍ່ຕອກ. ໂອ້ ເຮົາອຸກໃຈຢູ່ເຮົາ. ເພິ່ນບໍ່ຊິຮັບເອົາຄວາມນະ? ຮະ? ເພິ່ນບໍ່ເປັນຜູ້ເອົາຄວາມນະ? ເບິ່ງນີ້ອ້າຍ ເບິ່ງ ເຮົາຫາເບິ່ງກ່ອນ. ເປີດກ້ອງບໍ່ໄດ້ບໍ່? ອັນຫາເປັນບັດອັນນີ້ ຕອກບັດອັນນີ້. ຢູ່ໃສດຽວນີ້ນະ? ຢູ່ເຮືອນນີ້ແຫຼະອ້າຍ. ໃສ ເຈົ້າວ່າຊິໄປໄທນະ? ມື້ອື່ນພຸ້ນແຫຼະ ນີ້ ມັນໄປໄດ້ບໍ່ແບບນີ້? ມັນເປັນແນວໃດ? ນີ້ນະ. ຈັກແລ້ວ ຄັນລາຍເຊັນເຈົ້າເມືອງເພິ່ນກໍໄດ້ຫັ້ນແຫຼ້ວ ຄັນເພິ່ນອະນຸຍາດໃຫ້ໄປ. ຕອກແຄ່ປະຕູດຽວຊື່ໆ ປະຕູລາວຊື່ໆ ປະຕູໄທໄປມັນບໍ່ໄປຕອກ. ເພິ່ນກໍຊິຕອກໃຫ້ບໍ່? ຈັກອ້າຍ ເຮົາກໍງົງຄືກັນເຮົາ. ໄປຫາຕຳຫຼວດນະ ເພິ່ນວ່າແນວໃດຊະ ຕຳຫຼວດມານະ? ເວົ້າແນວໃດວ່າບໍ່ໃຫ້ເມືອວ່າ ຜົວເຮົາໃຫ້ຕິດລົດໄປກໍບໍ່ໃຫ້ເມືອ. ລູກກໍໄດ້ປະຜູ້ໜຶ່ງ ລູກນີ້ກໍໄດ້. ເພິ່ນມາຫາມື້ໃດຕຳຫຼວດນະ? ມື້ອື່ນພຸ້ນແຫຼະ. ເອີນະ ເພິ່ນມາຫາເຈົ້ານະ ເພິ່ນມາມື້ໃດ? ມື້ເຊົ້ານີ້ອ້າຍເອີຍ. ຫາກໍມາເຊົ້ານີ້. ເອີ ກໍມາຊຸດກ່ອນນັ້ນອີກ ແຕ່ຫຶງແຫຼະ. ໂອ້ ເພິ່ນລະວ່າໃຫ້ກັບບໍ່ ເພິ່ນວ່າ? ເອີ ໃຫ້ກັບ ເຮັດແນວໃດອ້າຍ? ເຈົ້າເລີຍຢາກກັບບໍ່ບາດນີ້? ບໍ່ຢາກກັບປານໃດແຫຼະ. ກັບໄປນະ ເຈົ້າຊິຢູ່ນຳໃສກັບໄປນະ? ອັນນັ້ນລະເບີອ້າຍ ເຮົາຈຶ່ງບໍ່ມີບ່ອນຢູ່ນີ້. ໂທຫານ້າ ໂທຫາແມ່ມື້ເຊົ້ານີ້ກໍຕັດສາຍຖິ້ມໂລດ. ແມ່ນໃຜໂທມາ ເຮົາວ່າເຮົານີ້ແຫຼະວ່າ ຕັດສາຍຖິ້ມເລີຍ. ບໍ່ໄດ້ຄຸຍເລີຍ? ບໍ່ໄດ້ຄຸຍເລີຍນະອ້າຍ ເຂົາບໍ່ໃຫ້ຄຸຍເລີຍ. ອໍ ເຮົາທຸກຢູ່ ເຮົາວ່າເຮັດແນວໃດເຮັດ ເຮົາວ່າຢາກຈັບກໍຈັບແຫຼະ ເຮັດແນວໃດ ບໍ່ມີບ່ອນໄປ. ບັດແລ້ວເຈົ້າຊິໄປຢູ່ນຳໃຜຊະ ສົມມຸດຄວາມໄປບາດນະ? ກະນັ້ນເບິ່ງ ເຮົາບໍ່ມີບ່ອນໄປນີ້ນະ ຢູ່ນຳແມ່ກໍເຂົາບໍ່ສົນແຫຼະ. ຕຳຫຼວດຢູ່ໃສ ອັນໄປອັນນັ້ນນະ ໃນເຂດບໍ່? ເອີ ເຮົາກໍຟັງຄວາມເພິ່ນນັ້ນແຫຼະ ເພິ່ນມີບ່ອນໃຫ້ເຮົາຢູ່ບໍ່ ຄັນໃຫ້ເຮົາໄປ ເຈົ້າກໍຖາມເພິ່ນອັນນັ້ນແຫຼະ. ເຮົາໄປແລ້ວບໍ່ມີບ່ອນຢູ່ ແລ້ວກໍເອົາແຫຼະ ລຳບາກແຕ່ເຮົາແຫຼະ. ເອີ ຕ້ອງຖາມເພິ່ນກ່ອນໄດ໋ ບໍ່ແມ່ນຊິວ່າອັນສົ່ງໄປແລ້ວບໍ່ມີບ່ອນຢູ່ ແລ້ວບໍ່ຈັກແນວເຮັດໄດ໋ ຂ້ອຍກໍໄດ້. ເພິ່ນບໍ່ຊິພາຄວາມ ຕຳຫຼວດບໍ່ຊິພາຄວາມ ຫຼືປ່ອຍໃຫ້ເຈົ້າໄປເອງ? ເຮົາກໍບໍ່ຮູ້ຄືກັນ ລາວວ່າພາໄປລາວວ່າ ແຕ່ມັນປ່ຽນໜ້າມາຕະຫຼອດ ເຮົາຢ້ານເປັນພວກຫຼອກລວງນັ້ນ. ເພິ່ນບໍ່ຫຼອກດອກ ເພິ່ນຊິຫຼອກເລື່ອງໃດ? ມື້ນັ້ນກໍປ່ຽນໜ້າມາຕະຫຼອດເລີຍ ແຕ່ບໍ່ໄດ້ແຕ່ງເນາະ ຊຸດຕຳຫຼວດນັ້ນ. ເມືອບໍ່ໃຫ້ຜົວເຮົາເມືອ ເຮົາວ່າຜົວກໍມີບັດຢູ່ ເຮົາວ່າ. ແລ້ວເງິນຄ່າລົດຄ່າລາງເດ້ບາດນີ້? ບໍ່ໄດ້ມີຈັກກີບ ບໍ່ມີອ້າຍ. ບໍ່ມີ ບໍ່ມີກໍໄປໄດ້ລະຫວາ ຄັນເພິ່ນອະນຸຍາດໃຫ້ໄປ ເພິ່ນບໍ່ຊິຈ້າງໃຫ້? ຈັກ ລາວວ່າມາ ມີແຕ່ຕຽມຕົວຖ້າເດີວ່າ ມື້ອື່ນເຊົ້ານີ້ມາຮັບ. ໂອ້ ກໍແມ່ນຄວາມເພິ່ນ ຄ່າລົດຄ່າລາງກໍຊິເພິ່ນຫັ້ນແຫຼະຊະ. ເຮົາກໍປະບັກຄົນຂີ້ດື້ນີ້ຢູ່ນີ້ຜູ້ດຽວນີ້. ໄປໝົດ. ເຈົ້າ ລູກເຈົ້ານະຂ້າມເບິດບໍ່? ຂ້າມໄດ້ສາມຄົນຊື່ໆ ອ້າຍ. ຂ້າມໄດ້ຜູ້ນ້ອຍບໍ່ ຫຼືຜູ້ໃຫຍ່? ຜູ້ໃຫຍ່ສອງ ຜູ້ນ້ອຍຜູ້ໜຶ່ງ. ແລ້ວຜູ້ໜຶ່ງເດ້ ເປັນຫຍັງຈັ່ງຂ້າມບໍ່ໄດ້? ບໍ່ໄດ້ລະ ເຂົາບໍ່ເຮັດໃຫ້ບັດ. ແລ້ວເຈົ້າຊິປະໄວ້ນຳໃຜຜູ້ນ້ອຍນະ ລູກນະ? ຜູ້ໃຫຍ່ນະ ຜູ້ກາງນະ ຜູ້ໂຕຂ້າມບໍ່ໄດ້ນະ. ເອົ້າ ສັນຍານບໍ່ມີບາດ. ເປັນຈັ່ງໃດກັນແດ່ພີ່ນ້ອງ ໄດ້ຟັງແລ້ວ FC ມີຄວາມຄິດເຫັນວ່າຈັ່ງໃດບາດນີ້ພີ່ນ້ອງເອີຍ? ໃນເມື່ອເປັນແບບນີ້ແລ້ວ ໜັກໃຈ ຈັກວ່າເປັນນຳບ່າວບອດໄປຖ່າຍຄລິບມື້ນັ້ນບໍ່ເນາະພີ່ນ້ອງ? ມື້ທີ່ວ່າໄປຊື້ເຂົ້າໃຫ້ນີ້ບໍ່? ຊື້ເຂົ້າໃຫ້ສອງກະສອບ ແລ້ວກໍໃຫ້ເງິນອີກ 100,000 ພີ່ນ້ອງເອີຍ ເຮັດໃຫ້ເພິ່ນແຍກຈາກກັນ ຫຼືວ່າແນວໃດ ອັນນີ້ກໍໄດ້ ໜັກໃຈຢູ່. ສາວລົດຈະນານີ້ເປັນຜູ້ທີ່ໜ້າສົງສານອີ່ຫຼີພີ່ນ້ອງ ເປັນຫຍັງຈັ່ງວ່າແນວນັ້ນ? ບໍ່ມີໃຜດອກຢາກທຸກຍາກພີ່ນ້ອງເອີຍ ແຕ່ວ່າມັນຊະຕາຟ້າລິຂິດກຳນົດມາໃຫ້ເປັນແບບນັ້ນ. ລູກນ້ອຍສີ່ຄົນ ລູກເພິ່ນນະ ລາວຫາຂໍເຂົ້າລ້ຽງ. ຕັ້ງແຕ່ບ່າວບອດໄດ້ຮູ້ຈັກມານີ້ 2 ປີແລ້ວ ທີ່ຄອຍຊ່ວຍເຫຼືອສາວລົດຈະນານີ້. ອັນນີ້ກໍບໍ່ແມ່ນວ່າຍ້ອງພຸ້ນຍ້ອງພີ້ ບໍ່ແມ່ນເວົ້າວ່າຈັ່ງຊັ້ນຈັ່ງຊີ້ ວ່າເຮົານີ້ຫຼອກເອົາເງິນໄທຈັ່ງຊັ້ນຈັ່ງຊີ້. ບ່າວບອດນີ້ໄດ້ຊ່ອຍສາວລົດຈະນານີ້ ຍັງບໍ່ໄດ້ມີຜູ້ໃຫຍ່ຈາກຝັ່ງໄທຈັກຄົນເລີຍພີ່ນ້ອງ ມີແຕ່ຜູ້ໃຫຍ່ຢູ່ລາວ ແຕ່ເພິ່ນຢູ່ຕ່າງປະເທດ ແລ້ວກໍໄດ້ຢູ່ລາວນີ້ໄປຊ່ອຍ. ອັນນີ້ກໍບໍ່ແມ່ນວ່າເວົ້າໃຫ້ໄທດອກ ເວົ້າເພິ່ນ ເວົ້າໃຫ້ຜູ້ທີ່ FC ວ່າຫຼອກເອົາເງິນຄົນໄທຫັ້ນນະພີ່ນ້ອງ. ແທ້ຈິງບໍ່ແມ່ນ ມັນແລ້ວແຕ່ຜູ້ຊິໃຫ້ເດີພີ່ນ້ອງ ເງິນກໍໄດ້ ຜູ້ຊິຢາກຊ່ອຍໃຜ ຄົນໄທກໍເຄີຍມີຢູ່ ຊ່ອຍຜູ້ນັ້ນຜູ້ນີ້ກໍເຄີຍມີຢູ່ ແຕ່ກໍວ່າເວົ້າພື້ນຊ່ອຍສາວລົດຈະນານີ້ ຄືວ່າບ່າວບອດເວົ້າຫັ້ນແຫຼະພີ່ນ້ອງ. FC ມີຄວາມຄິດເຫັນວ່າຈັ່ງໃດພີ່ນ້ອງ ເລື່ອງສາວລົດຈະນານີ້? ບ່າວບອດກໍເລີ່ມໜັກໃຈແທນແລ້ວໄດ໋ນີ້ພີ່ນ້ອງເອີຍ. ເປັນຫຍັງຈຶ່ງວ່າໜັກໃຈ? ເພາະວ່າລາວຊິແຍກລູກແຍກເຕົ້າແຍກຜົວ ທັງໆທີ່ຈິດໃຈລາວນະບໍ່ໄດ້ຢາກໄປຈັກດີ້ຫັ້ນນະ. ລາວບອກວ່າເງິນກໍບໍ່ມີຈັກກີບ ລາວວ່າເນາະ ຕາມທີ່ເວົ້າໃນຄລິບ. ໄປຈັ່ງໃດ ຄັນສົມມຸດວ່າມີບ່ອນຢູ່ກໍຍັງໄຄໄດ້ໄປກໍໄດ້ຫັ້ນນະ ຄວາມໄປກໍໄດ້. ນີ້ຊິສົ່ງຄວາມໄປແບບໃດ? ບໍ່ມີຜູ້ຫວັງເພິ່ງເລີຍ ລູກກໍສາມຄົນນ້ອຍໆ ເອົ້າ ເງິນເພິ່ນບໍ່ມີຕິດຖົງ ສົມມຸດວ່າ ຫຼືວ່າທາງການຜູ້ຫຼັກຜູ້ໃຫຍ່ເພິ່ນນະສື່ສານກັບຝັ່ງໄທຮຽບຮ້ອຍແລ້ວ ກໍຍັງບໍ່ຮູ້ນຳເພິ່ນ. ອັນນີ້ກໍແລ້ວແຕ່ເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກະເປັນຫຍັງບ່າວບອດຈຶ່ງອອກມາເວົ້າ ອອກມາໃຫ້ FC ຟັງ ເພື່ອໃຫ້ FC ຜູ້ທີ່ຮັກແພງລົດຈະນາໄດ້ຮູ້ວ່າ ຕອນນີ້ນະລົດຈະນາກິນຈັ່ງໃດ ໄປຈັ່ງໃດ ຮອດໃສແລ້ວຫັ້ນນະ. ເພາະວ່າບ່າວບອດນີ້ມີເຟສສາວລົດຈະນາພີ່ນ້ອງເອີຍ ເພິ່ນເລີຍໂທມາຫາ ຈັ່ງໄດ້ຮູ້ເລື່ອງລາວພີ່ນ້ອງ. ມັນຊັ້ນກໍບໍ່ຮູ້ດອກ ເພາະວ່າມັນຢູ່ໄກກັນເນາະ ເລື່ອງລາວຕ່າງໆກໍໄດ້ພີ່ນ້ອງເອີຍ. ບ່າວບອດກໍມາແຕ່ຖ່າຍຄລິບບ້ານທ່ານໝໍ ດຽວລູກສາວກໍນອນ ເພິ່ນຍັງນ້ອຍນອນເວັນເນາະ ບໍ່ແມ່ນເວັນດອກ ດຽວນີ້ກໍ 5 ໂມງແລງແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ກໍໄດ້ ຈັ່ງໃດກໍຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນຫັ້ນລະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິ່ງຄລິບແລ້ວກໍເບິ່ງໂຄສະນາໃຫ້ແດ່ພີ່ນ້ອງ ຝາກກົດໄລກົດແຊ ແລະກໍເປັນກຳລັງໃຈໃຫ້ ພໍໃຫ້ບ່າວບອດມີເງິນມີຄຳ ໄດ້ເງິນຍອດວິວມາລ້ຽງລູກລ້ຽງເຕົ້າພີ່ນ້ອງ ສ້າງຄອບສ້າງຄົວ. ບ່າວບອດກໍໄດ້ເນາະ ບ່າວບອດກໍຫາເຊົ້າກິນຄ່ຳ ຢ່າວ່າກັນພີ່ນ້ອງເອີຍ ວ່າຊັ້ນວ່າຊີ້ ເຮືອນຊານກໍຄືເຫັນນີ້ແຫຼະພີ່ນ້ອງເອີຍ ຍັງບໍ່ໄດ້ແລ້ວຫັ້ນນະ ວາງນັ່ງກໍໄດ້ ຍັງບໍ່ໄດ້ປູກະໂລຢູ່ນີ້ ແຕ່ວ່າຫາເງິນກ່ອນ. ຫ້ອງນ້ຳກໍບໍ່ໄດ້ສາບ ຫຼາຍອັນຫຼາຍຢ່າງຢູ່ ແຕ່ວ່າກໍຄ່ອຍເກັບຄ່ອຍອອມໄປ ແຕ່ເຮົາກໍສູ້ຊີວິດ. ນີ້ລະບ່າວບອດສາເຫດຈັ່ງຂໍກຳລັງໃຈຈາກ FC ຢ່າຟ້າວວ່າດ່າກັນຫຼາຍພີ່ນ້ອງເອີຍ ຫາເງິນລ້ຽງຊີບເນາະ ເຮົາກໍບໍ່ມີທຶນມີຮອນຄືຊ່ອງຫຼັກຊ່ອງໃຫຍ່ເພິ່ນ ເຮັດທາງຊ່ອງໃຫຍ່ເພິ່ນເຮັດແນວໃດກໍໄດ້ ເຮັດແນວໃດກໍຄືລະ ມີແຕ່ຜູ້ຊົມເພິ່ນພີ່ນ້ອງ ໄປຊ່ອຍເຫຼືອເພິ່ນ ມີລົດໃຫຍ່ລົດຫຍັງກໍສາທຸຍິນດີນຳເພິ່ນພີ່ນ້ອງເອີຍ ເພິ່ນມີຜູ້ເຂົ້າຫາຫຼາຍ ຜູ້ຫຼັກຜູ້ໃຫຍ່ກໍເນາະ ມີຜູ້ໄວ້ວາງໃຈເພິ່ນ ເວົ້າງ່າຍໆ ແຕ່ເຮົາລະບໍ່ມີຜູ້ໄວ້ວາງໃຈຫຼາຍຫັ້ນນະ ແຕ່ກໍບ່າວບອດກໍຄິດຢາກອາຍແມ່ໃຫຍ່ໃຈດີຜູ້ທີ່ຊ່ອຍເຮືອນທ່ານໝໍໃຫ້ບ່າວບອດນີ້ ຊື້ອັນແສງໂຊລາເຊວກະໄປກະຕໍ່ບໍ່ໄດ້ພີ່ນ້ອງ ຍັງອະຍະຢູ່ໃນຫ້ອງນະດຽວນີ້ ບໍ່ຈັກແນວແປງ ກາງເອົາໄປຕາກແດດເບິ່ງ ບັດສາວບໍ່ເຂົ້າຄືເກົ່າແລ້ວ ບໍ່ຈັກໄດ້ເຮັດ ຫາມື້ຢູ່ວ່າຊິໃຫ້ອັນຜູ້ຊ່ຽວຊານມາເບິ່ງພີ່ນ້ອງ ວ່າມັນເປັນຍ້ອນຫຍັງ ໃຫ້ເພິ່ນມາຕິດຕັ້ງໃຫ້ເບິ່ງ ຈັ່ງຊິໄດ້ຮູ້ລາຍລະອຽດພີ່ນ້ອງ ຜູ້ທີ່ເຈີປະສົບການນີ້ຫັ້ນນະ. ໂອເຄພີ່ນ້ອງ ບາຍບາຍ ຄລິບໜ້າຈະພົບພໍ້ກັນໃໝ່ເນາະ.